ປອດເຖົ້າຂຶ້ນແຮງ ກໍເລີຍວ່າຕ້ອງໄດ້ເຂົ້າໂຮງໝໍເປັນເວລາ 2 ວັນ. ຄືຢູ່ບໍ່ພີ່ນ້ອງຄົນໄຂ້ ຄືຢູ່ບໍ່ຄົນເຈັບນີ້ ແລ່ນເລີຍພຸ້ນ. ໂອ້ ບໍ່ຄືຄົນເຈັບຈັກດີ້. ເຕັ້ນເລີຍຢູ່ ບໍ່ໄດ້ຫຼັບ. ສະບາຍດີພໍ່ແມ່ພີ່ນ້ອງເດີ ທຸກໆທຸກຄົນເດີ. ມື້ນີ້ພົບກັບຊ່ອງສິດໜອງຊາ Channel ຄືເກົ່າເນາະ. ມື້ນີ້ເຮົາຊິພາພີ່ພານ້ອງໄປເບິ່ງຄົນໄຂ້ເນາະ ຢູ່ໂຮງໝໍ. ເຊິ່ງຕອນນີ້ພວກເຮົາກໍຢູ່ໂຮງໝໍເປັນທີ່ຮຽບຮ້ອຍແລ້ວເນາະ ເນື່ອງຈາກວ່າຖ້າເຂົ້າໂຮງໝໍມາເປັນເວລາ 2 ວັນແລ້ວເນາະ ເນື່ອງຈາກພະຍາດຂອງຜູ້ກ່ຽວກໍຄືປອດຂຶ້ນແຮງ ກໍເລີຍຕ້ອງໄດ້ມານອນເຝົ້າກັນ ມາເບິ່ງຄວາມດື້ຂອງເຂົາວ່າຊິດື້ສ່ຳໃດເນາະ. ກ່ອນອື່ນໝົດຕ້ອງຂໍຝາກພີ່ຝາກນ້ອງກົດໄລ ກົດແຊ ກົດຕິດຕາມຊ່ອງສິດໜອງຊາ Channel ຂອງພວກເຮົາແດ່ເດີ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປ. ໄປເບິ່ງກັນເລີຍ ມາເຝົ້າກັນນີ້ແຫຼະ. ເອົ້າ ຄືຢູ່ບໍ່ຄົນໄຂ້ນີ້? ດີດເລີຍ. ເບິ່ງທ່ານອນ ສົ່ງນ້ຳຢູ່ເດ້ນີ້. ປ້ອນເບິ່ງ. ດຽວເດີ ຖ້າເບິ່ງເດີ ຊິຕົກໄປ ຕົກໄປ ຈັບໄດ້ ຕົກໄປ. ເຂົ້າໂຮງໝໍມາ 2 ວັນ ແພດໃຫ້ເມືອແຕ່ມື້ທຳອິດນະພີ່ນ້ອງເອີຍ ເນື່ອງຈາກວ່າເຖົ້າຂີ້ດື້ຫຼາຍ. ໂອ້ຍ ຖືກຫົວກັນນະເວີຍ ຄືມາຢູ່ສາມຄົນກັບແມ່. ມາເບິ່ງພີ່ນ້ອງ ຄົນໄຂ້ມື້ນີ້ ຄົນໄຂ້ພ້ອນ. ເອົາສຽງຂຶ້ນໜ້ອຍຕິ. ໄຂ້ແທ້ຢູ່ບໍ່ນີ້? ພ້ອນເບິ່ງນະ. ໂຢ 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 ຢ່າລືມໂຢເດີ ນາ ໂຢ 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 ສາຍສະໂລມຫຼຸດເດີ. ພ້ອນ ພ້ອນ ດຽວຍັງໄຂ້. ເອົາ ພ້ອນ ພ້ອນ. ອ້າວ ເຮັດຫຍັງລະບາດນີ້? ໃສວ່າຊິພ້ອນ? ມາເບິ່ງພີ່ນ້ອງ ຄົນເຈັບນະ ມັນຄືດື້ແທ້ໆ. ດຽວຊິຕົກຕຽງເອົາເລີຍ. ສະຫຼຸບເຈັບແທ້ຢູ່ບໍ່? ເຈັບແທ້. ອ້າວ ບໍ່ມີເພງກໍເຕັ້ນບາດນີ້. ອ້າວ ອ້າວ ເປີດເພງຕິລູກ ເບິ່ງ. ໂອ້ ອ້າວ ອ້າວ ພ້ອນ ພ້ອນ. ເອົາອີກແຫຼະ ຄົນເຈັບນີ້ ມາເບິ່ງ ເຈັບແທ້ຢູ່ບໍ່? ເຈັບແທ້ຢູ່ບໍ່? ເຈັບແທ້ຫຼືຂີ້ຕົວະ? ໂອ້. ເອົາ ເຮັດຫຍັງບາດນີ້? ເອົາ ພ້ອນ ເອົາ ບັງເຂົ້າຫຼາມ. ໂອ້ຍ ຄົນເຈັບເນາະນີ້ ທ້າວອະນຸຊາ ທີ່ວ່ານອນໂຮງໝໍວານນີ້ ເນື່ອງຈາກວ່າທ້າວເປັນປອດເຖົ້າຂຶ້ນແຮງ ກໍເລີຍວ່າຕ້ອງໄດ້ເຂົ້າໂຮງໝໍເປັນເວລາ 2 ວັນ. ຄືຢູ່ບໍ່ພີ່ນ້ອງຄົນໄຂ້ ຄືຢູ່ບໍ່ຄົນເຈັບນີ້ ແລ່ນເລີຍພຸ້ນ. ໂອ້ ບໍ່ຄືຄົນເຈັບຈັກດີ້. ເຕັ້ນເລີຍຢູ່ ບໍ່ໄດ້ຫຼັບບໍ່ໄດ້ນອນນີ້. ກາງຄືນກໍພ້ອນ ກາງເວັນກໍພ້ອນ ກິນຄໍລາເຈນມາບໍ່ຈັກເນາະ. ໂອ້ ທ່າຫຍັງເວີຍ? ໂອ້ ເອົາເບິ່ງຄວາມດື້ຂອງລາວ. ຮະ? ໂອ້ ຊິເຮັດຫຍັງ? ເອົາ ຝົນຕົກບະ? ຝົນຕົກ. ຄລິບກໍຈົບໄປພຽງເທົ່ານີ້ເນາະພີ່ນ້ອງເນາະ. ຂອບໃຈສຳລັບການຕິດຕາມຮັບຊົມ ກົດໄລ ກົດແຊ ກົດຕິດຕາມຊ່ອງສິດໜອງຊາ Channel ຄືເກົ່າເດີພີ່ນ້ອງເດີ. ສະບາຍດີພີ່ນ້ອງ ບາຍບາຍ.